ນີ້ຄືຖະໜົນໃນຈັງຫວັດເລີຍທ່ານຜູ້ຊົມ. ເປັນເມືອງ ຫຼືວ່າເປັນຈັງຫວັດທີ່ວ່າເປັນລອງໆເນາະ ສຳລັບປະເທດໄທ ທີ່ວ່າບໍ່ໄດ້ເປັນຈັງຫວັດ ບໍ່ໄດ້ເປັນເມືອງໃຫຍ່ ຫຼືວ່າບໍ່ໄດ້ເປັນເມືອງຫຼັກທ່ານຜູ້ຊົມ. ແຕ່ວ່າປະເທດໄທເນາະ ນີ້ຄືຈຸດເດັ່ນ ແລ້ວກໍຊັດເຈນໃນເລື່ອງຂອງຖະໜົນທາງ. ທຸກຕາລາງນິ້ວຂອງພື້ນທີ່ໃນປະເທດໄທ ທຸກຈັງຫວັດ ທຸກເມືອງ ກໍຄືແທບຈະທຸກຕາລາງນິ້ວ ໄທໃຫ້ຄວາມສຳຄັນກັບເລື່ອງຂອງຖະໜົນທາງທ່ານຜູ້ຊົມ. ນີ້ຄືເລື່ອງທີ່ວ່າໂດດເດັ່ນ ແລ້ວກໍຊັດເຈນສຳລັບປະເທດໄທທ່ານຜູ້ຊົມ. ດັ່ງທີ່ຮູ້ກັນດີແຫຼະວ່າໄທນັ້ນກໍຄືເປັນເບີຕົ້ນຂອງໂລກນັ້ນແຫຼະ ແລ້ວກໍຂອງອາຊຽນ ໃນເລື່ອງຂອງໂຄງສ້າງພື້ນຖານຖະໜົນທາງ. ຖ້າໃຜຕິດຕາມເຮົາກໍຈະຮູ້ດີເນາະ ເຮົາໄດ້ເຮັດກ່ຽວກັບເລື່ອງຂອງຖະໜົນທາງ ແລ້ວກໍທ່ານຜູ້ຊົມເອງໜ້າຈະຮູ້ດີຫັ້ນແຫຼະວ່າຖະໜົນໃນປະເທດໄທເນາະ ກໍຕິດອັນດັບໂລກຢູ່ລະ ທີ່ວ່າມີການຈັດອັນດັບອອກມາ. ນີ້ແຫຼະກໍຄືຈັງຫວັດເລີຍ ເປັນເມືອງທີ່ວ່າຕິດກັບຊາຍແດນຂອງ ສປປ ລາວ ເປັນເມືອງຊາຍແດນທ່ານຜູ້ຊົມ ທີ່ຂ້າມຈາກວຽງຈັນເນາະ ໄປຈະເປັນພວກໜອງຄາຍ ຈັງຫວັດເລີຍ ອຸດອນ ບໍ່ທ່ານຜູ້ຊົມ ປະມານນີ້ແຫຼະ. ແຕ່ວ່າຖະໜົນຫົນທາງນີ້ກໍຄືສຸດໆເນາະ ບໍ່ນ້ອຍໜ້າເມືອງຫຼວງຂອງປະເທດໃດໃນໂລກເນາະ ກໍຄືບໍ່ເປັນສອງລອງໃຜ ຫຼືວ່າເອົາໃນຢູໂຣບເນາະ ເອົານອກເມືອງຂອງຢູໂຣບຫັ້ນນະ ກໍຄືຖະໜົນຈັງຫວັດເລີຍສູ້ໄດ້ເນາະ ຖະໜົນນອກເມືອງທ່ານຜູ້ຊົມ ສຸດໆ. ນີ້ຄືຈຸດເດັ່ນ ແລ້ວກໍຈຸດແຂງ ຈຸດສຳຄັນທີ່ວ່າສຳລັບປະເທດໄທ ທຸກຕາລາງນິ້ວຂອງປະເທດໄທກໍຄືຖະໜົນທາງກໍຈະດູດີທ່ານຜູ້ຊົມ. ໃນ EP ນີ້ເຮົາຈະມາພູດຄຸຍກັນກ່ຽວກັບເລື່ອງຂອງຖະໜົນທາງຈັງຫວັດເລີຍ. ກ່ອນອື່ນໝົດກໍຕ້ອງສະບາຍດີທ່ານຜູ້ຊົມ ຮັບເຂົ້າສູ່ Talk Time ກັບແມັກ ເຮົາຈະມາພູດຄຸຍກັນທ່ານຜູ້ຊົມ. ໃນແຕ່ລະແມັກນັ້ນຈະເຫັນຄລິບນີ້ເນາະ ກໍຄືຈາກຊ່ອງຄູສຸລິຍັນ ກໍຕ້ອງຂໍອະນຸຍາດເນາະ ນຳມາປະກອບຄລິບມາເປັນວິດີໂອປະກອບທ່ານຜູ້ຊົມ. ໃນແຕ່ລະແມັກນັ້ນເຫັນແລ້ວແມັກກໍສົງໄສວ່າ ນີ້ຄືຖະໜົນຂອງຈັງຫວັດເລີຍທ່ານຜູ້ຊົມ. ແຕ່ແມັກນັ່ງເບິ່ງເລີຍກໍຄື ແທບຈະບໍ່ມີຫຼຸມບໍ່ມີບໍ່ ແທບຈະບໍ່ເຫັນເລີຍທ່ານຜູ້ຊົມ. ແມັກຈຶ່ງສົງໄສວ່າ ຖະໜົນເນາະ ຖະໜົນຂອງເມືອງຊາຍແດນຂອງປະເທດໄທ ຖະໜົນຂອງເມືອງທີ່ວ່າຕິດກັບ ສປປ ລາວ ກໍຄືນະຄອນຫຼວງວຽງຈັນ ເປັນຫຍັງຈຶ່ງມີມາດຕະຖານສວຍງາມ ແລ້ວກໍດູດີທັງນັ້ນທ່ານຜູ້ຊົມ. ແມັກຈຶ່ງໄດ້ຫຍິບຍົກເອົາມາເພື່ອຈະພູດຄຸຍທ່ານຜູ້ຊົມ ບວກກັບຂໍ້ມູນທີ່ແມັກນັ້ນໄດ້ໄປຄົ້ນຫາມາເນາະ ວ່າເປັນຫຍັງຈັງຫວັດເລີຍຂອງປະເທດໄທ ທີ່ເປັນເມືອງນ້ອຍໆ ເປັນເມືອງລອງໆ ແຕ່ວ່າຖະໜົນທາງນີ້ກໍຄືບໍ່ແພ້ຕົວເມືອງທ່ານຜູ້ຊົມ ບໍ່ແພ້ຕົວເມືອງໃດໃນໂລກເລີຍເນາະ ກໍຄືບໍ່ແພ້ຕົວເມືອງຂອງປະເທດໃດ ສະເພາະກໍຄືໃນອາຊຽນນີ້ນະ ສູ້ໄດ້ທ່ານຜູ້ຊົມ. ຖະໜົນທີ່ວ່າສວຍງາມ ແລ້ວກໍສະດວກສະບາຍ ບໍ່ມີຫຼຸມບໍ່ມີບໍ່ທ່ານຜູ້ຊົມ. ເຮົາຈະໄປພູດຄຸຍ ແລ້ວກໍເບິ່ງພາບໄປພ້ອມກັນເລີຍ. ນີ້ຄືຖະໜົນຈາກຕົວເມືອງເລີຍທ່ານຜູ້ຊົມ ໄປຫາພູເຮືອເນາະ ກໍຄືນີ້ຄືສາຍທາງຫຼວງໝາຍເລກ 203 ຕົວເມືອງເລີຍໄປຫາພູເຮືອ ທີ່ເປັນອຳເພີໃນຈັງຫວັດເລີຍທ່ານຜູ້ຊົມ ແລ້ວກໍສາມາດໄປຕໍ່ທີ່ດ່ານຊາຍເນາະ. ເທົ່າທີ່ແມັກສັງເກດ ແມັກກໍນຳໄປຫາຂໍ້ມູນ ໜ້າຈະບໍ່ຜິດເນາະ ໜ້າຈະເປັນເສັ້ນທາງໝາຍເລກ 203 ຕົວເມືອງເລີຍໄປຫາອຳເພີພູເຮືອເນາະ ຊຶ່ງກໍເປັນອຳເພີໃນຈັງຫວັດເລີຍທ່ານຜູ້ຊົມ. ໜ້າຈະເປັນເສັ້ນນີ້ທ່ານຜູ້ຊົມ ຖ້າວ່າຜິດພາດກໍຕ້ອງຂໍອະໄພ ທ່ານຜູ້ຊົມສາມາດເຂົ້າມາແກ້ໄຂຂໍ້ມູນກັນໄດ້ ແຕ່ວ່າແມັກຄ່ອນຂ້າງໝັ້ນໃຈວ່າໜ້າຈະເປັນເສັ້ນທາງໝາຍເລກ 203 ເນາະ. ກໍຄືໃນກໍຕາມ ນີ້ຄືເສັ້ນທາງຈັງຫວັດເລີຍແນ່ນອນ ຈະເປັນເສັ້ນ 203 ຫຼືບໍ່ເນາະ ແຕ່ວ່າແມັກວ່າມັນໜ້າຈະແມ່ນເນາະ ຈາກຂໍ້ມູນແມັກໄປຫາມາ. ລອງສັງເກດເບິ່ງ ນີ້ແຫຼະກໍຄືເສັ້ນທາງຈັງຫວັດເລີຍ ແທບຈະບໍ່ເຊື່ອສາຍຕາເນາະ ວ່ານີ້ຄືເສັ້ນທາງຂອງເມືອງລອງໆ ບໍ່ໄດ້ເປັນເມືອງຫຼັກ ແລ້ວກໍເປັນເສັ້ນທາງຂອງເມືອງຊາຍແດນທ່ານຜູ້ຊົມ. ກໍຄືສຸດຍອດເນາະ ຄວາມສວຍງາມ ຄວາມຄົມຂອງເສັ້ນແບ່ງທາງຕ່າງໆ. ເທົ່າທີ່ແມັກສັງເກດມານີ້ ທຳອິດແມັກກໍຮູ້ສຶກໄດ້ເລີຍວ່າ ບັນຍາກາດທ່ານຜູ້ຊົມ ຢ່າງບັນຍາກາດເນາະ ຄ້າຍໆຄືກັບປະເທດລາວທ່ານຜູ້ຊົມ ແຕ່ວ່າເລື່ອງຂອງສະພາບຂອງຖະໜົນນີ້ແນ່ນອນເນາະ ມັນຕ່າງກັນ ກໍຄືອາດຈະສູ້ບໍ່ໄດ້ແນ່ນອນ ແຕ່ວ່າເລື່ອງຂອງບັນຍາກາດນີ້ເປະທ່ານຜູ້ຊົມ. ທ່ານຜູ້ຊົມຈິນຕະນາການພາບເລີຍວ່າ ເມື່ອມາທ່ຽວ ສປປ ລາວ ແລ້ວກໍຂີ່ອອກນອກຕົວເມືອງຫຼວງພະບາງ ຫຼືວ່າຕົວເມືອງໃດກໍຕາມເນາະ ໃນຈັງຫວັດ ຫຼືວ່າໃນແຂວງຫຼວງພະບາງຂອງປະເທດລາວທ່ານຜູ້ຊົມ ບັນຍາກາດປະມານນີ້ເລີຍ ທີ່ວ່າຂີ່ໄປນອກເມືອງນະ ກໍຄືຈະເປັນພວກພູເຂົາປ່າໄມ້ນີ້ແຫຼະ ແລ້ວກໍເລື່ອງຂອງບັນຍາກາດໂດຍລວມຕ່າງໆ ທ່ານຜູ້ຊົມ ທີ່ວ່າຂີ່ໄປແລ້ວກໍມີຕູບ ອາດຈະມີປ້າຍ ມີຕ່າງໆນະ ກໍຄືເປະທ່ານຜູ້ຊົມ 99% ເນາະ ຄ້າຍໆກັນ ຕ່າງແຕ່ວ່າ ປ້າຍບອກທາງເນາະ ອາດຈະບໍ່ລະອຽດ ແລະ ອາດຈະບໍ່ເຍອະຂະໜາດນັ້ນນີ້ທ່ານຜູ້ຊົມ ແລ້ວກໍບໍ່ຄົມຊັດເນາະ ເລື່ອງຂອງປ້າຍບອກທາງຕ່າງໆນະ ແລ້ວກໍເລື່ອງຂອງຖະໜົນນີ້ແນ່ນອນວ່າມັນຕ່າງກັນຢູ່ແລ້ວ ແຕ່ວ່າບັນຍາກາດນີ້ມັນຄືກັນເປະທ່ານຜູ້ຊົມ ປະມານນີ້ແຫຼະ ກໍຄືຂີ່ອອກນອກຕົວເມືອງຂອງໃນ ສປປ ລາວນະ ກໍແບບນີ້ເລີຍທ່ານຜູ້ຊົມ ແບບນີ້ເລີຍແຫຼະ ກໍຄືຄ້າຍໆກັນເນາະ ສປປ ລາວກັບປະເທດໄທນະ ເລື່ອງຂອງບັນຍາກາດຕ່າງໆທ່ານຜູ້ຊົມ. ແລ້ວຂໍ້ມູນທີ່ແມັກໄດ້ໄປຫາມາວ່າເປັນຫຍັງເນາະ ຈັງຫວັດເລີຍຈຳເປັນຕ້ອງຖະໜົນສວຍງາມເຖິງຂະໜາດນີ້ທ່ານຜູ້ຊົມ ນີ້ກໍຖືວ່າເປັນເສັ້ນທາງທີ່ເປັນທ່ອງທ່ຽວສຳຄັນຂອງຈັງຫວັດເລີຍທ່ານຜູ້ຊົມ ເພາະວ່າເຊື່ອມຈາກຕົວເມືອງເລີຍໄປຍັງພູເລືອທ່ານຜູ້ຊົມ ເຊິ່ງເປັນເມືອງທ່ອງທ່ຽວອາກາດເຢັນເນາະ ແລ້ວກໍສາມາດຕໍ່ໄປຍັງດ່ານຊ້າຍ ລວມເຖິງເຊື່ອມກັບຊຽງຄານໄດ້ທ່ານຜູ້ຊົມ. ສະນັ້ນເຮົາຈຶ່ງເອະໃຈເລີຍເນາະວ່າ ອໍ ນີ້ຄືສະຖານທ່ອງທ່ຽວທີ່ວ່າສຳຄັນຂອງຈັງຫວັດເລີຍ ເຊິ່ງກໍບໍ່ແປກໃຈເນາະວ່າເປັນຫຍັງທາງລັດຖະບານຂອງປະເທດໄທຈຶ່ງໃຫ້ຄວາມສຳຄັນ ແລ້ວກໍຖະໜົນເສັ້ນນີ້ຈຶ່ງມີມາດຕະຖານ ແລ້ວກໍສວຍງາມເຖິງຂະໜາດນີ້ ເພາະວ່າທີ່ແມັກເວົ້າໄປແຫຼະ ທຸກເສັ້ນທາງ ທຸກຕາລາງນິ້ວນີ້ມັນ ໂອ້ໂຫ ກໍຄືປະເທດໄທນີ້ເຮັດໃຫ້ມັນເປັນສວຍງາມ ແລ້ວກໍມາດຕະຖານຢູ່ແລ້ວ ນີ້ຄືຈຸດເດັ່ນຂອງປະເທດໄທ. ແຕ່ວ່ານີ້ຄືເສັ້ນທາງສຳຄັນເນາະ ຂອງການທ່ອງທ່ຽວຈັງຫວັດເລີຍ ສະນັ້ນຈຶ່ງບໍ່ແປກວ່າຈຶ່ງໃຫ້ຄວາມສຳຄັນເປັນພິເສດ ແລ້ວກໍສວຍງາມທ່ານຜູ້ຊົມ. ນັ້ນການທ່ອງທ່ຽວໄທ ຫຼືວ່າ ທທທ ແລະກໍຈັງຫວັດເລີຍ ຜັກດັນໃຫ້ເສັ້ນທາງເສັ້ນນີ້ເປັນໂຣແມນຕິກລາວທ່ານຜູ້ຊົມ ກໍຄືເປັນແບບເສັ້ນທາງທີ່ແບບເດີນທາງແລ້ວກໍມີຄວາມໂຣແມນຕິກເນາະ ແລ້ວກໍມີຄວາມສວຍງາມ ບັນຍາກາດດີຂອງພູເຂົາປ່າໄມ້ລ້ອມຮອບທ່ານຜູ້ຊົມ. ນັ້ນແມັກໄດ້ເວົ້າໄປເນາະ ວ່າມັນຄ້າຍໆກັບການເດີນທາງໃນນອກຕົວເມືອງຂອງ ສປປ ລາວທ່ານຜູ້ຊົມ ປະມານນີ້ແຫຼະ ກໍຄືບັນຍາກາດງຽບສະຫງົບ ແລ້ວກໍສວຍງາມ ປ່າໄມ້ຂຽວງາມທ່ານຜູ້ຊົມ. ເຊິ່ງເມື່ອເປັນເສັ້ນທາງທີ່ວ່າສຳຄັນເນາະ ຂອງການທ່ອງທ່ຽວຈັງຫວັດເລີຍ ລັດຖະບານນັ້ນກໍຈຶ່ງໃຊ້ງົບເນາະ ແລ້ວກໍລົງທຶນເປັນພິເສດ ເພື່ອໃຫ້ດູດີ ມີການປັບປຸງສ້ອມແຊມຢູ່ເລື້ອຍໆ ໃຫ້ມີຄວາມສວຍງາມ ເລື່ອງຂອງເສັ້ນແບ່ງທາງຕ່າງໆ ເສັ້ນຕ່າງໆທີ່ວ່າຢູ່ບົນຖະໜົນນະ ກໍມີການມາຂີດມາແຕ້ມໃໝ່ເນາະ ນະ ສັງເກດເຫັນເຖິງຄວາມຄົມຊັດທ່ານຜູ້ຊົມ ແລ້ວກໍສວຍງາມ ລວມເຖິງພວກປ້າຍບອກທາງຕ່າງໆເນາະ ເພື່ອຮອງຮັບນັກທ່ອງທ່ຽວທີ່ວ່າມາທ່ຽວຈັງຫວັດເລີຍທ່ານຜູ້ຊົມ ໃຫ້ເປັນໜ້າເປັນຕາແກ່ກັບການທ່ອງທ່ຽວຂອງຈັງຫວັດເລີຍທ່ານຜູ້ຊົມ. ໂອ້ ນີ້ກໍຄືເປັນນະໂຍບາຍທີ່ວ່າດີ ແລ້ວກໍຊານສະຫຼາດສຸດໆທ່ານຜູ້ຊົມ. ແລະເມື່ອທາງເສັ້ນນີ້ຢູ່ໃນການດູແລຂອງກົມທາງຫຼວງທ່ານຜູ້ຊົມ ແນ່ນອນເນາະວ່າບໍ່ເປັນພຽງແຕ່ວ່າລະດັບຈັງຫວັດ ຫຼືວ່າຕຳບົນເນາະ ເມື່ອເປັນການດູແລຂອງກົມທາງຫຼວງ ແນ່ນອນເລື່ອງຂອງງົບປະມານແຜ່ນດິນຈຶ່ງມີການອັດສີດເຂົ້າມາຫຼາຍ ແລ້ວກໍຫັ້ນແຫຼະເນາະ ກໍຄິດວ່າໄປຫັ້ນແຫຼະວ່າທຸກໆທີ່ເນາະ ໄທກໍໃຫ້ຄວາມສຳຄັນຢູ່ແລ້ວ ແຕ່ວ່າທາງເສັ້ນນີ້ກໍຄືທາງທ່ອງທ່ຽວຂອງຈັງຫວັດເລີຍນະທ່ານຜູ້ຊົມ. ສະນັ້ນກົມທາງຫຼວງນັ້ນຈຶ່ງມີງົບປະມານໃນການດູແລຜິວທາງ, ລະບົບໄຟ, ປ້າຍບອກທາງ ແລະກໍພູມິທັດຖະໜົນໃຫ້ມີມາດຕະຖານສູງ ກໍຄືມີການອັດສີດງົບເຂົ້າມາຢູ່ເລື້ອຍໆ ໃນການເຮັດໃຫ້ທາງເສັ້ນນີ້ນັ້ນສວຍງາມ ແລ້ວກໍມາດຕະຖານຢູ່ເລື້ອຍໆ ບໍ່ໃຫ້ມັນຊຸບໂຊມທ່ານຜູ້ຊົມ ໃນເລື່ອງຂອງພວກປ້າຍຕ່າງໆ ພວກທິວທັດຕ່າງໆຫັ້ນແຫຼະ ແລ້ວກໍພວກເສັ້ນຕ່າງໆ ໃຫ້ມັນຄົມຊັດຢູ່ສະເໝີ ຈຶ່ງອອກມາດັ່ງທີ່ເຮົາເຫັນຢູ່ປັດຈຸບັນທ່ານຜູ້ຊົມ. ນີ້ເມື່ອມາເຫັນນີ້ ຊ່ວງນີ້ທ່ານຜູ້ຊົມ ກໍຄື ສປປ ລາວເປະໆທ່ານຜູ້ຊົມ ແບບນີ້ເລີຍທ່ານຜູ້ຊົມ ກໍຄືຜ່ານພູ ຜ່ານປ່າ ຜ່ານໄມ້ມາ ແລ້ວກໍມາເຈີກັບຊຸມຊົນທີ່ວ່າເຫັນທີ່ຜ່ານມາເມື່ອກີ້ທ່ານຜູ້ຊົມ ກໍຄືມີຊຸມຊົນ ມີອັນເຮືອນຊານບ້ານຊ່ອງເນາະ ຫຼືວ່າຈະມີຮ້ານຂາຍຂອງຕ່າງໆ ຜັກຜົນລະໄມ້ ຫຼືວ່າຫຍັງກໍຕາມເນາະ ສິນຄ້າຕ່າງໆຂອງທ້ອງຖິ່ນຫັ້ນນະ ຕາມຖະໜົນຫົນທາງທ່ານຜູ້ຊົມ. ແຕ່ວ່າທີ່ເດັ່ນຊັດເຈນເລີຍກໍຄືເລື່ອງຂອງນີ້ແຫຼະ ບັນຍາກາດເລື່ອງຂອງທິວທັດເນາະ ເປະທ່ານຜູ້ຊົມ ຄືກັບນອກເມືອງຂອງ ສປປ ລາວ ຄືກັບການເດີນທາງລະຫວ່າງເມືອງຂອງ ສປປ ລາວ ເປະໆເລີຍ ແບບນີ້ເລີຍທ່ານຜູ້ຊົມ. ເມື່ອເຮົາຂີ່ລົດອອກຈາກນອກເມືອງໃນ ສປປ ລາວ ແຕ່ວ່າທີ່ແມັກໄດ້ເວົ້າໄປແລ້ວເນາະ ຕ້ອງຢ້ຳອີກວ່າມັນເໝືອນກັນ ແຕ່ວ່າມັນບໍ່ເໝືອນກັນ ກໍຄືເໝືອນກັນໃນເລື່ອງຂອງບັນຍາກາດ ເໝືອນກັນໃນເລື່ອງຂອງທິວທັດຕ່າງໆ ແຕ່ວ່າເລື່ອງຂອງຖະໜົນຫົນທາງເນາະ ມາດຕະຖານຄວາມສວຍງາມຂອງຫົນທາງກໍຕ້ອງຍອມຮັບວ່າບໍ່ສູ້ຈັງຫວັດເລີຍເນາະ ກໍຄືແນ່ນອນແຫຼະວ່າຖະໜົນຈັງຫວັດເລີຍນັ້ນກໍຄືສວຍງາມ ກໍຄືແທບຈະບໍ່ມີຫຼຸມມີບໍ່. ຖ້າເປັນໃນ ສປປ ລາວ ກໍອາດຈະພົບເຈີໄດ້ເນາະ ມີຫຼຸມມີບໍ່ ຖະໜົນຂຸຂະບາງທີນະທ່ານຜູ້ຊົມ ແຕ່ວ່າອັນນີ້ກໍຄືສວຍງາມຫຼາຍ. ຕັ້ງແຕ່ແມັກນັ່ງດູຄລິບມາເນາະ ແທບຈະບໍ່ມີຫຼຸມແມ້ແຕ່ຫຼຸມດຽວ, ອາດຈະມີຮອຍແຕກເລັກນ້ອຍເນາະ, ແຕ່ວ່າຕໍ່ໄປກໍຈະມີການມາສ້ອມແຊມເລັກນ້ອຍທ່ານຜູ້ຊົມ. ແຕ່ວ່າທຸກຕາລາງນິ້ວ ທຸກໆວິນາທີທີ່ແມັກນັ່ງເບິ່ງນີ້ກໍຄື ບໍ່ເຫັນຫຼຸມທີ່ວ່າຊັດເຈນ ທີ່ວ່າເປັນຫຼຸມນີ້ນະ ມັນບໍ່ມີ. ແລ້ວກໍພວກເສັ້ນແບ່ງທາງ ຫຼືວ່າເສັ້ນຕ່າງໆຫັ້ນນະ ກໍຊັດເຈນ, ຊັດເຈນທຸກຕາລາງນິ້ວ, ຊັດເຈນທຸກໆວິນາທີທີ່ເຮົານັ່ງເບິ່ງທ່ານຜູ້ຊົມ. ກໍສຸດຍອດຫຼາຍສຳລັບການບຳລຸງຮັກສາ ແລ້ວກໍການທຳຖະໜົນຂອງປະເທດໄທ ທີ່ ຍ່ອງແລ້ວຕ້ອງຍ່ອງອີກເນາະ, ຂຶ້ນຊື່ອີ່ຫຼີສຳລັບຖະໜົນຂອງປະເທດໄທ. ບໍ່ຈຳເປັນຕ້ອງເວົ້າເຖິງຖະໜົນໃນຕົວເມືອງກຸງເທບຫຍັງ ຫຼືວ່າເມືອງໃຫຍ່ໆ ເຊັ່ນວ່າພູເກັດຫຍັງທ່ານຜູ້ຊົມ. ເອົາຈັງຫວັດເລີຍເນາະ, ເອົາຈັງຫວັດເລີຍນີ້ແຫຼະ ທີ່ວ່າເປັນເມືອງລອງໆ ເປັນຈັງຫວັດລອງໆຫັ້ນນະ ກໍສຸດຍອດບໍ່ແພ້ເມືອງຫຼວງ ຫຼືວ່າບໍ່ແພ້ຊາດໃດເລີຍທ່ານຜູ້ຊົມ ໃນພູມິພາກ. ສຸດຍອດຫຼາຍ, ຕ້ອງຂໍຊື່ນຊົມເນາະ ສຳລັບການທຳຖະໜົນ ແລ້ວກໍວິໄສທັດໃນການ ທີ່ແມ່ນວ່າໄປຫັ້ນແຫຼະ ວ່ານີ້ຄືເສັ້ນທາງຫຼັກຂອງການທ່ອງທ່ຽວຂອງຈັງຫວັດເລີຍ. ສະນັ້ນຈຶ່ງດູແລເປັນພິເສດເນາະ, ເຖິງວ່າຈະບໍ່ເປັນເສັ້ນທາງຫຼັກຂອງການທ່ອງທ່ຽວ ກໍສຸດຍອດດູແລໃນເລື່ອງຂອງການບຳລຸງຮັກສາ ເລື່ອງຂອງການດູແລຖະໜົນ. ແຕ່ວ່າເມື່ອເປັນເສັ້ນທາງຫຼັກຂອງການທ່ອງທ່ຽວ ກໍຍິ່ງໃຫ້ຄວາມສຳຄັນເນາະ. ສຸດຍອດອີ່ຫຼີໃນເລື່ອງຂອງ ເຮົາວ່ານະໂຍບາຍເນາະທ່ານຜູ້ຊົມ ກໍຄືສຸດຍອດນັ້ນແຫຼະ. ກໍປະມານນີ້ກໍແລ້ວກັນທ່ານຜູ້ຊົມ ສຳລັບເລື່ອງລາວຂອງ EP ນີ້ ເຊິ່ງແມັກກໍບໍ່ຮູ້ວ່າຈະບັນຍາຍຫຍັງເພີ່ມເຕີມ ຫຼືວ່າເວົ້າຊ້ຳເນາະ, ເພາະແມັກນັ້ນໄດ້ເວົ້າໝົດລະ ກ່ຽວກັບຄວາມສຸດຍອດຂອງເສັ້ນທາງຈັງຫວັດເລີຍ ກໍຄືເປັນເສັ້ນທາງໝາຍເລກ 203 ເນາະ. ຄ່ອນຂ້າງຈະໝັ້ນໃຈວ່າແມ່ນ ຈາກການຫາຂໍ້ມູນ, ຖ້າຫາກວ່າຜິດກໍຕ້ອງຂໍອະໄພ, ສາມາດເຂົ້າມາແກ້ໄຂກັນໄດ້. ແຕ່ວ່າທີ່ແນ່ນອນເລີຍກໍຄື 100% ນີ້ຄືເສັ້ນທາງໃນຈັງຫວັດເລີຍທ່ານຜູ້ຊົມ, ເພາະວ່າຈາກຄລິບຕົ້ນທາງເພິ່ນກໍໄດ້ບອກເອົາໄວ້ແລ້ວເນາະ ວ່ານີ້ຄືເສັ້ນທາງຈັງຫວັດເລີຍ ຈາກຕົວເມືອງເລີຍໄປຫາພູເຮືອເນາະ. ສະນັ້ນແມັກໄປຫາຂໍ້ມູນກໍເປັນເສັ້ນທາງໝາຍເລກ 203 ກໍສຸດຍອດຫຼາຍສຳລັບເສັ້ນທາງທີ່ວ່າບໍ່ໄດ້ເປັນເມືອງຫຼັກ ຫຼືວ່າເມືອງໃຫຍ່ຫຍັງເນາະ, ນີ້ຄືເມືອງລອງ ເມືອງຊາຍແດນທີ່ວ່າຕິດກັບ ສປປ ລາວ. ແຕ່ວ່າເສັ້ນທາງນີ້ກໍຄືນັ່ງເບິ່ງມາຫຼາຍນາທີ ບໍ່ມີວິນາທີໃດທີ່ວ່າຈະເຫັນຫຼຸມເຫັນບໍ່ ຫຼືວ່າຂຸຂະເປ່ເພ ຫຼືວ່າແມ້ແຕ່ເສັ້ນຂອງຖະໜົນນະ ກໍຄືເສັ້ນແບ່ງທາງຕ່າງໆ ເສັ້ນຂອບຖະໜົນນະ ກໍຄືຄົມຊັດຢູ່ເນາະ, ກໍຄືບໍ່ມີເລີຍທີ່ວ່າຈະລົບເລືອນ ຫຼືວ່າຈາງຫາຍທ່ານຜູ້ຊົມ. ກໍຄືນີ້ກໍຄືຄວາມສຸດຍອດເນາະ, ກໍຄືສຸດຍອດ ແລ້ວກໍສຸດຍອດອີກສຳລັບການທຳຖະໜົນຂອງປະເທດໄທທ່ານຜູ້ຊົມ. ສ່ວນທີ່ວ່າຟັງມາຈຸດນີ້ ມີຕົວໃດຈະມາແລກປ່ຽນພູດຄຸຍກັນ ກໍເຕັມທີ່ຄອມເມັນໄດ້ເລີຍ. ແລະ EP ນີ້ກໍຕ້ອງຂໍລາທຸກທ່ານທີ່ມາຮັບຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.